ຄັ້ງໜຶ່ງ ເຊົ້າວັນໃໝ່ ແລະ ຄ່ຳແລງວັນນີ້ ທີ່ພະອົງຊົງປະທານຊີວິດລົມຫາຍໃຈ, ໂອກາດ ແລະ ເວລາໃຫ້ແຕ່ລະຄົນມານັ່ງຢູ່ໃນກຸ່ມເອຊະຍາ ເພື່ອພວກເຮົາຈະໄດ້ຟັງພະວັດຈະນະຂອງພະອົງທີ່ມາຈາກເບື້ອງບົນ. ຂໍໃຫ້ພະອົງຊົງນຳພາພວກເຮົາທຸກຄົນໃຫ້ເຂົ້າໃຈພະປະສົງ ແລະ ນ້ຳພະໄທຂອງພະອົງ. ເຮົາຮ່ວມໃຈກັນອະທິຖານ. ຂໍພີ່ນ້ອງອະທິຖານເພື່ອຂ້ານ້ອຍເຊັ່ນດຽວກັນ. ຂອບຄຸນ ແລະ ສັນລະເສີນພະອົງ, ພະອົງຜູ້ຊົງເປັນພະເຈົ້າຜູ້ຍິ່ງໃຫຍ່, ຜູ້ທີ່ສ້າງທຸກສັບພະສິ່ງທັງປວງ. ຂອບພະຄຸນພະອົງສຳລັບຊີວິດລົມຫາຍໃຈ, ໂອກາດ ແລະ ເວລາ. ຂ້ານ້ອຍທຸກຄົນມານັ່ງຢູ່ໃນກຸ່ມເອຊະຍາ ເພື່ອຈະໄດ້ຟັງພະວັດຈະນະຂອງພະອົງ. ພະບິດາເຈົ້າຂ້າ, ຂໍໃຫ້ທຸກຖ້ອຍຄຳທີ່ອອກຈາກໂອດຂອງພະອົງເຈົ້າ ເຂົ້າໄປສູ່ຈິດວິນຍານພວກຂ້ານ້ອຍ, ໃຫ້ພວກຂ້ານ້ອຍເຂົ້າໃຈຄວາມລຶກລັບຂອງພະອົງ, ໃຫ້ພວກຂ້ານ້ອຍເອົາມາໃຊ້ໃນຊີວິດປະຈຳວັນ ເປັນອາຫານຫຼໍ່ລ້ຽງຈິດວິນຍານ ແລະ ກໍເປັນດາບຄົມກວ່າດາບສອງຄົມສຳລັບສັດຕູທີ່ຈະເຂົ້າມາທາງຄວາມຄິດພວກຂ້ານ້ອຍ. ພະບິດາເຈົ້າຂ້າ, ຂໍໃຫ້ທຸກສິ່ງຢ່າງທີ່ພວກຂ້ານ້ອຍຮຽນຈາກພະອົງ ເອົາມາໃຊ້ໃນຊີວິດປະຈຳວັນ ເພື່ອຈະເປັນແສງສະຫວ່າງ ແລະ ເປັນເກືອສຳລັບຄົນທັງປວງ. ພວກຂ້ານ້ອຍກົ້ມໜ້າຫຼັບຕາອະທິຖານ, ຂໍມອບຄຳອະທິບາຍ, ການເວົ້າ ແລະ ການຟັງໄວ້ໃນພະນາມອົງພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າ. ພະວັດຈະນະຂອງພະເຈົ້າຈະມາເຖິງພວກເຮົາຢູ່ໃນເອເຊກຽນບົດທີ 13 ຂໍ້ 13 ກັບຂໍ້ 14. ຂ້ານ້ອຍຈະອ່ານ ເອເຊກຽນບົດ 13 ຂໍ້ 13 ກັບຂໍ້ 14. ອົງພະຜູ້ເປັນເຈົ້າ, ພະເຈົ້າກ່າວດັ່ງນີ້, ດ້ວຍຄວາມໂກດຮ້າຍ, ເຮົາຈະສັ່ງ ເຮົາຈະສົ່ງ ຂໍອະໄພ ເຮົາຈະສົ່ງລົມພາຍຸ, ສົ່ງລົມພາຍຸ, ຫ່າຝົນ ແລະ ໝາກເຫັບມາທຳລາຍກຳແພງ. ຂໍ້ 14 ເຮົາຕັ້ງໃຈທີ່ຈະພັງ, ເຮົາຕັ້ງໃຈທີ່ຈະພັງກຳແພງ ຊຶ່ງພວກເຂົາໄດ້ໃຊ້ປູນຂາວທາໂອບນັ້ນ ໃຫ້ແຕກເປັນປ່ຽງໆ ແລະ ໃຫ້ເຫຼືອໄວ້ແຕ່ຮາກຖານ. ມັນຈະລົ້ມທະລາຍລົງທັບພວກເຈົ້າຕາຍໝົດ, ແລ້ວທຸກໆຄົນກໍຈະຮູ້ວ່າເຮົາແມ່ນພະເຈົ້າຢາເວ. ເອແມນ. ຂອບຄຸນພະເຈົ້າ. ແຕ່ລະເທື່ອພວກເຮົາອ່ານພະຄຳພີ, ຢ່າຊິໄປເຂົ້າໃຈເລື່ອງປະຫວັດສາດ, ຢ່າໄປເຂົ້າໃຈເລື່ອງພາຍນອກ, ແຕ່ໃຫ້ເຂົ້າໃຈເລື່ອງພາຍໃນ ຄືຈິດວິນຍານພວກເຮົາ. ສິ່ງທີ່ພະອົງເວົ້າມານີ້ ມັນເກີດຂຶ້ນໃນອະດີດ, ປັດຈຸບັນ ແລະ ອະນາຄົດນີ້ ພຽງແຕ່ເປັນປຽບທຽບໃສ່ຝ່າຍວິນຍານເບິດທຸກຢ່າງເລີຍ. ເປັນຫຍັງ? ເພາະພະເຈົ້າຂອງພວກເຮົາ, ພະເຈົ້າທີ່ເຮົາຕິດຕາມເປັນພະເຈົ້າຊົງເປັນພະວິນຍານ. ເປັນພະວິນຍານ. ພະຄຳພີບອກຢູ່ໃນບົດ 13 ເອເຊກຽນນີ້ ກ່ຽວກັບຈະທຳລາຍຜູ້ວ່າທີ່ບໍ່ສັດຊື່ ແລະ ຜູ້ທີ່ມີຄວາມຄິດທີ່ແຕກຕ່າງກັບພະເຈົ້າ, ໝາຍເຖິງວ່າຜູ້ປະກາດພະທຳປອມ ຄືຮຽນມາມື້ຄືນນີ້ ແລະ ມື້ເຊົ້ານີ້. ພວກເຮົາບໍ່ໄດ້ແມ່ນຜູ້ປະກາດພະທຳປອມ, ແຕ່ວິນຍານຊົ່ວຮ້າຍມັນຈະມາຫຼອກພວກເຮົາ, ຈະມາສວມຢູ່ໃນຄວາມຄິດຂອງພວກເຮົາ, ດູດດຶງພວກເຮົາອອກໄປ ໃຫ້ໄປຢູ່ໃນພາຍນອກ, ເນື້ອໜັງ, ທາງໂລກ ຫຼື ສິ່ງທີ່ຕາເຫັນ. ເພາະສະນັ້ນນະ ເຮົາຈະບໍ່ຮູ້, ເຮົານີ້ບໍ່ຮູ້ວ່າເຮົາຢູ່ຈຸດໃດ, ຄວາມເຊື່ອເຮົານີ້ ເຮົາບໍ່ໄດ້ຮູ້, ຈົນກວ່າເຮົາມີບັນຫາ ເຮົາຈຶ່ງຈະຮູ້ຈັກ. ຖ້າເຮົາບໍ່ມີບັນຫາຢູ່ໃນຊີວິດໃນຄວາມເຊື່ອເຮົານີ້ ເຮົາຈະບໍ່ຮູ້ຈັກໝ່ອງເຮົາຢືນຈັກເທື່ອເລີຍ. ເຮົາຈະບໍ່ຮູ້ຈັກຈຸດອ່ອນເຮົາອີກພ້ອມ. ເຊັ່ນຕົວຢ່າງ, ຂ້ານ້ອຍເຄີຍເວົ້າຕະຫຼອດ, ເຮົາປຸກເຮືອນໃໝ່ໆ, ຫຼັງຄາມັນນີ້ ເຂົາຮັບປະກັນວ່າມັນຈະບໍ່ຮົ່ວ. ຫຼັງຄານີ້ມັນຈະບໍ່ຮົ່ວ. ເຮົາຄືຈະຮູ້ວ່າຫຼັງຄາເຮືອນປຸກໃໝ່ໆນີ້ ລາຄາແພງນີ້ ມັນຈະບໍ່ຮົ່ວ. ເຮົາຈະເອົາຄຳເວົ້າຂອງເຂົາມາເປັນຫຼັກຖານ ຫຼືວ່າເອົາເງິນຈາກເຮືອນຫຼັງນີ້ປຸກມັນລາຄາແພງເປັນຫຼັກຖານ? ບໍ່. ເຮົາຈະຖ້າຝົນຕົກລົງມາສາກ່ອນ. ຖ້າຝົນຕົກລົງມາ ນ້ຳບໍ່ເຂົ້າໃນເຮືອນ ມັນບໍ່ຮົ່ວ, ເຮົາຈຶ່ງເຂົ້າໃຈວ່າເຮືອນຂ້ອຍຫຼັງຄາມັນບໍ່ຮົ່ວ. ຄວາມເຊື່ອໃນອົງພະເຢຊູຄຣິດ ທຸກໆຄົນມີຄວາມເຊື່ອໃນອົງພະເຢຊູຄຣິດໝົດທຸກຄົນເລີຍ. ເຮົາຈະຮູ້ຈັກວ່າຄວາມເຊື່ອເຮົາຢູ່ຈຸດໃດ. ເຮົາບໍ່ໄດ້ຮູ້, ເຮົາກໍເຊື່ອພະເຈົ້າ, ເຮົາກໍຮັກພະເຈົ້າ, ເຮົາກໍໄປໂບດທຸກທິດ. ເມື່ອມີບັນຫາເຂົ້າມາ, ຫົວໃຈເຮົາເປັນແນວໃດ? ຄວາມເຊື່ອເຮົາເປັນແນວໃດ? ນັ້ນລະ ພະເຈົ້າຢາກໃຫ້ເຮົາຮູ້ຈັກຈຸດໝ່ອງເຮົາຢືນຢູ່ນັ້ນ. ອັນນີ້ເປັນການເສີມສ້າງລູກພະເຈົ້າທີ່ໃຫ້ແຂງແຮງ ທີ່ໃຫ້ໜັກແໜ້ນກັບພະເຈົ້າ. ພະຄຳພີບອກໄວ້ແນວນີ້ ອົງພະຜູ້ເປັນເຈົ້າ ພະເຈົ້າກ່າວດັ່ງນີ້ ພະເຈົ້າເປັນຜູ້ເວົ້າຜ່ານເອເຊກຽນ ເອເຊກຽນບັນທຶກໄວ້ ດ້ວຍຄວາມໂກດຮ້າຍ ເຮົາຈະສົ່ງລົມພາຍຸ ຈະສົ່ງລົມພາຍຸ. ລົມພາຍຸແມ່ນຫຍັງ? ລົມພາຍຸນີ້ ບັນຫາທີ່ເຮົາບໍ່ສາມາດແກ້ໄຂໄດ້ ບັນຫາຢູ່ເໜືອຄວາມນຶກຄິດເຮົາ ມັນເໜືອບ່າເໜືອໄຫຼ່ເຮົາ ມັນເໜືອສະຕິປັນຍາເຮົາ ເຮົາບໍ່ສາມາດເຮັດຫຍັງໄດ້ ເຮົາມີແຕ່ຮ້ອງໄຫ້ວ່າເປັນຫຍັງ ເປັນຫຍັງ? ຫ່າຝົນລົງ ແລະ ໝາກເຫັບກໍທຳລາຍກຳແພງ. ກຳແພງນີ້ແມ່ນວິນຍານຈິດໃຈເຮົາ ກຳແພງນີ້ ຈິດໃຈເຮົາ ກຳແພງນີ້ອ້ອມຊີວິດເຮົາໄວ້ ຄືຈິດໃຈເຮົານີ້. ບາດນີ້ຂໍ້ 14 ວ່າແນວນີ້ ເຮົາຕັ້ງໃຈທີ່ຈະພັງກຳແພງ ພະເຈົ້າຈະມ້າງກຳແພງ ເຮັດໃຫ້ເຮົາຮູ້ຈັກໝ່ອງຄວາມເຊື່ອເຮົານັ້ນມັນອ່ອນ ເພິ່ນຈະມ້າງລົງ ຊຶ່ງພວກເຂົາໄດ້ໃຊ້ປູນຂາວທາໂອບນັ້ນ. ປູນຂາວທາໂອບນີ້ແປວ່າງາມແຕ່ພາຍນອກ ຢູ່ທາງໃນໂກນຈັ່ງປາງ ຢູ່ທາງໃນໂກນ ທາງນອກນີ້ງາມ. ກໍຄືໃນເຮືອນເຮົານີ້ນະ ມີຝາ ມີປູນ ມີຊີດຣັອກ ມີປູນນີ້ທານີ້ ຢູ່ທາງໃນຫັ້ນມີແຕ່ສາຍໄຟ ແຕ່ເບິ່ງທາງນອກນີ້ງາມ. ຖ້າມ້າງປູນອອກ ມ້າງຊີດຣັອກອອກນີ້ ໃນເຮືອນນີ້ ເຮົາຈະເຫັນສາຍໄຟ ບໍ່ເປັນຕາເບິ່ງເລີຍ. ຄວາມເຊື່ອເຮົາລັກສະນະແບບນັ້ນນະ. ຖ້າຜູ້ໃດມີຄວາມເຊື່ອແບບບໍ່ເຖິງຂັ້ນ ຄວາມເຊື່ອອ່ອນໆທີ່ພະເຈົ້າຕ້ອງສ້າງຂຶ້ນ ເພາະພະເຈົ້າຢາກໃຫ້ເປັນຄ້າຍຄືກັບພະເຈົ້າ. ພະເຈົ້າຮັກ ພະເຈົ້າຈະສ້າງວິນຍານຂອງແຕ່ລະຄົນທີ່ຕິດຕາມມານີ້ໃຫ້ແຂງແຮງເບິດທຸກຄົນເລີຍ. ບໍ່ມີພະຄຳພີຂໍ້ໃດຢູ່ໃນປະຖົມມະການຈົນຮອດພະນິມິດ ບອກວ່າບັນຫາເຂົ້າມາເພື່ອຈະທຳລາຍໃຫ້ຈິບຫາຍ. ມີແຕ່ເສີມສ້າງເທົ່ານັ້ນ. ເຮົາຕ້ອງຮູ້ຈັກວ່າ ເມື່ອເຮົາມີບັນຫາ ເຮົາຕ້ອງໄດ້ບອກ ຖາມເຮົາເອງວ່າ ບັນຫານີ້ຂ້ອຍຈຸດອ່ອນຂ້ອຍໝ່ອງໃດ? ຂ້ານ້ອຍຈະພາມາອ່ານໃນພະຄຳພີໃໝ່. ເຮົາອ່ານພະຄຳພີເດີມ ມັນຕ້ອງສອດຄ່ອງກັບພະຄຳພີໃໝ່. ພະຄຳພີເດີມກັບພະຄຳພີໃໝ່ສອດຄ່ອງກັນທຸກເທື່ອ. ຕ້ອງຫາໝ່ອງສອດຄ່ອງ ເຮົາຈັ່ງຊິຮູ້ຈັກແປ ຈັ່ງຊິເຂົ້າໃຈຄວາມຈິງ. ມັນຕ້ອງສອດຄ່ອງຢູ່ແລ້ວ ເພາະພະເຢຊູຄຣິດບອກວ່າ ເຮົາເຂົ້າມາໃນໂລກນີ້ ມາຍ່າງຕາມຮອຍພະບາດຂອງພະບິດາ, ມາຍ່າງຕາມຄຳເວົ້າຂອງເຮົາ, ຄຳເວົ້າຂອງພະອົງທີ່ເວົ້າກ່ອນລ່ວງໜ້ານັ້ນ ເພິ່ນຈະມາເຮັດໃຫ້ສຳເລັດນັ້ນ ຖືກຕ້ອງ. ເວົ້າເລື່ອງລົມພາຍຸນີ້ ເຮົາຈະສົ່ງລົມພາຍຸມາເພື່ອຈະທຳລາຍກຳແພງໃຫ້ມັນໝຸ່ນນະ. ເຮົາຈະມາເບິ່ງຄຳເວົ້າຂອງພະເຢຊູບາດນີ້ ຢູ່ໃນມັດທາຍບົດທີ 8 ຂໍ້ 23 ຫາຂໍ້ 27 ຂ້ານ້ອຍຈະອ່ານ. ພະເຢຊູເຈົ້າຊົງຫ້າມລົມພາຍຸ. ພະເຈົ້າສັ່ງລົມພາຍຸມາ ເອເຊກຽນເວົ້າ. ແລ້ວມັດທາຍບົດທີ 8 ຂໍ້ 23 ຫາ 27 ພະເຢຊູເຈົ້າຊົງຫ້າມລົມພາຍຸ. ເອແມນ. ຂໍ້ 23 ວ່າ ພະເຢຊູເຈົ້າໄດ້ລົງເຮືອລຳໜຶ່ງ. ເປັນຫຍັງເພິ່ນຄືບໍ່ວ່າຂຶ້ນພູໄປ? ຄືບໍ່ວ່າຍ່າງໄປທາງຮ່ອມນັ້ນຮ່ອມນີ້? ເພາະການລົງເຮືອນີ້ ເຮົາຈະໄປໃສບໍ່ໄດ້, ເຮົາຈະຢູ່ໃນເຮືອ ເຮົາຈຶ່ງປອດໄພ. ພວກເຮົາຢູ່ໃນໂລກທຸກມື້ນີ້ ແມ່ນເຮົາຢູ່ໃນຄວາມເຊື່ອເຮົາ ເຮົາຈຶ່ງປອດໄພ. ພະເຢຊູຄຣິດເປັນເຮືອລຳໃຫຍ່ ປຽບທຽບໃສ່ເຮືອໂນອາ. ເຮືອໂນອາເປັນເຮືອລຳໃຫຍ່. ຜູ້ໃດເຂົ້າໄປໃນເຮືອໂນອາປອດໄພ, ນ້ຳບໍ່ຖ້ວມ. ຜູ້ໃດເຂົ້າມາຢູ່ໃນອົງພະເຢຊູຄຣິດ, ມີຄວາມເຊື່ອໃນອົງພະເຢຊູຄຣິດ, ຜູ້ນັ້ນຈະບໍ່ລົງໄປນະລົກ, ຈະຖືກປອດໄພ, ຈະຖືກໄຖ່. ພະເຢຊູເຈົ້າໄດ້ລົງເຮືອລຳໜຶ່ງ ແລະ ພວກສາວົກກໍໄປກັບພວກພະອົງ. ສາວົກກໍໄປກັບພະອົງ. ຂໍ້ 24 ໃນທັນໃດນັ້ນກໍເກີດລົມພາຍຸໃຫຍ່ພັດທະເລສາບມາຢ່າງແຮງ ຈົນເຮືອເກືອບລົ້ມ ເພາະນ້ຳຊັດເຂົ້າເຮືອ. ສ່ວນພະເຢຊູເຈົ້ານັ້ນຊົງນອນຫຼັບຢູ່. ແມ່ນໃຜສັ່ງມານີ້? ເອເຊກຽນວ່າພະເຈົ້າສັ່ງສົ່ງລົມພາຍຸມາ ກໍພະເຢຊູຫັ້ນນະເປັນຜູ້ສັ່ງມາ. ສັ່ງມາເພື່ອຫຍັງ? ເພື່ອມາທຳລາຍພະເຢຊູບໍ? ບໍ່. ເພື່ອມາທຳລາຍສາວົກບໍ? ບໍ່. ມາເສີມສ້າງ. ເປັນຫຍັງ? ເສີມສ້າງດ້ວຍຫຍັງ? ໃຫ້ເຂົາແຂງແຮງ ເພາະເຂົາບໍ່ຮູ້ຈັກວ່າເຂົາຢືນຢູ່ຈຸດໃດ, ເພາະເຂົາບໍ່ຮູ້ຈັກຄວາມເຊື່ອເຂົາ. ເຂົາດີໃຈທີ່ເຂົາເຊື່ອອົງພະເຢຊູຄຣິດ, ເຂົາໝັ້ນໃຈໃນເຂົາເອງ ທີ່ເຂົາມີພະອາຈານເປັນຜູ້ຍິ່ງໃຫຍ່. ແຕ່ພະເຢຊູຄຣິດບອກວ່າ ເຈົ້າໝັ້ນໃຈໃນຕົນເອງ, ເຈົ້າຈະເສຍໃຈ. ເຈົ້າຕ້ອງເຊື່ອ ແລະ ວາງໃຈໃນເຮົາ, ເຈົ້າຈຶ່ງຈະປອດໄພ. ຈົນເຮືອເກືອບຈະລົ້ມ ເພາະນ້ຳຊັດເຂົ້າໃນເຮືອ. ສ່ວນພະເຢຊູເຈົ້ານັ້ນຊົງນອນຫຼັບຢູ່. ພີ່ນ້ອງເຊື່ອບໍ່ວ່າພະເຈົ້າຫຼັບ? ບໍ່, ຂ້ານ້ອຍບໍ່ເຊື່ອ, ເພາະພະເຈົ້າເພິ່ນບໍ່ໄດ້ເປັນມະນຸດ. ພະເຈົ້າບໍ່ມີນອນ, ບໍ່ມີເມື່ອຍ, ມີແຕ່ຮ່າງກາຍຂອງພະເຢຊູຄຣິດຫຼັບໄປ, ມີແຕ່ເລືອດເນື້ອພະເຢຊູຄຣິດຊົງເປັນມະນຸດຫຼັບໄປ, ແຕ່ວິນຍານຂອງພະເຢຊູຄຣິດຈະບໍ່ນອນຈັກເທື່ອ, ເພາະພະວິນຍານເປັນພະເຈົ້າ. ບໍ່ມີພັກຜ່ອນອີກ, ເພາະບໍ່ມີເມື່ອຍ. ໃຫ້ເຂົ້າໃຈແນວນັ້ນ. ຢູ່ໃນພະເຢຊູຄຣິດນີ້ມີມະນຸດຄືເຮົາ 100% ຄືເລືອດເນື້ອພະເຢຊູ ແລະ ພະວິນຍານ, ວິນຍານຂອງພະເຢຊູແມ່ນພະວິນຍານສະຖິດຢູ່ຫັ້ນ, ເປັນພະເຈົ້າ. ເມື່ອພະເຢຊູນອນຫຼັບ, ແຕ່ວິນຍານຂອງພະອົງບໍ່ໄດ້ຫຼັບ. ຂໍ້ 25 ວ່າ ພວກສາວົກຈຶ່ງໄປປຸກພະອົງ. ພວກເພິ່ນເວົ້າວ່າ ພະອົງເຈົ້າເອີຍ, ຊ່ອຍພວກຂ້ານ້ອຍແດ່ຖອນ, ພວກຂ້ານ້ອຍກຳລັງຈະຕາຍ. ເຂົາເຊື່ອໃນພະເຢຊູຄຣິດ, ເຂົາຍ່າງນຳພະເຢຊູຄຣິດ 2 ປີປາຍ, ກິນນຳພະເຢຊູ, ນອນນຳພະເຢຊູ. ເມື່ອລົມພາຍຸມາ, ພະເຢຊູກໍນອນຢູ່ໃນເຮືອ. ພະເຈົ້າຈະດັດແປງໃຫ້ມັນສະອາດ, ໃຫ້ມັນງາມ, ໃຫ້ມັນຄ້າຍຄືກັບພະຄຣິດ. ທຸກຄົນຄືກັນ, ພວກເຮົານີ້ ຢູ່ໃນກຸ່ມ ຫຼື ຢູ່ນອກກຸ່ມກໍຕາມ, ພວກເຮົາມີຄວາມເຊື່ອຈະບໍ່ສົມບູນ. ພວກເຮົາມີຄວາມເຊື່ອ ມີໝ່ອງສົງໄສ, ມີໝ່ອງລະແວງ, ມີໝ່ອງຮົ່ວ, ມີໝ່ອງຈຸດອ່ອນ. ບັນຫາມັນຈະເຂົ້າມາເພື່ອເສີມສ້າງເຮົາທຸກຄົນ. ໃຫ້ຂອບຄຸນພະເຈົ້າ, ທຸກໆຄົນມີບັນຫາ, ເພື່ອບັນຫານັ້ນຈະເສີມສ້າງພວກເຮົາ. ເຮົາແນມເຫັນຊີວິດຂອງໂຢບ. ໂຢບບໍ່ໄດ້ເຮັດຫຍັງຜິດຕໍ່ພະເຈົ້າ. ໂຢບເປັນຄົນດີ. ພະເຢຊູຄຣິດສອນພວກເຮົາວ່າ ຊີວິດຂອງພວກເຮົານີ້ມັນຂຶ້ນກັບພະເຈົ້າ, ບໍ່ໄດ້ຂຶ້ນກັບເຮົາເອງ. ຊີວິດຂອງໂຢບຂຶ້ນກັບພະເຈົ້າຄືກັນ. ພະເຈົ້າສັ່ງວິນຍານຊົ່ວ, ບອກວິນຍານຊົ່ວ, ຕົກລົງກັບວິນຍານຊົ່ວ ຄືຜີມານນັ້ນ. ເຈົ້າເຮັດຫຍັງກໍເຮັດກັບໂຢບນີ້, ແຕ່ເຈົ້າຢ່າຊິທຳລາຍຊີວິດຂອງໂຢບເທົ່ານັ້ນ. ພະເຈົ້າອະນຸຍາດໃຫ້ເອົາລູກຂອງໂຢບໄປ. ພະເຈົ້າອະນຸຍາດໃຫ້ຊັບສົມບັດລາວນີ້ຖືກຂະໂມຍເອົາໄປ. ພະເຈົ້າອະນຸຍາດໃຫ້ເມຍລາວດ່າໂຢບ. ພະເຈົ້າອະນຸຍາດໃຫ້ໝູ່ຂອງລາວນີ້ມາສາບແຊ່ງໂຢບ ແລະ ມາເຍາະເຍີ້ຍໂຢບອີກ. ແຕ່ພະເຈົ້າສ້າງໂຢບໃດ໋, ສ້າງແບບໃດ? ຄົບບໍລິບູນ. ພວກເຮົາເປັນຄ້າຍຄືໂຢບບໍ່? ເຮົາຢາກເປັນ. ເພາະສະນັ້ນນະ ເຮົາບໍ່ໄດ້ເປັນຄືໂຢບ. ບັນຫາມັນຈະເຂົ້າມາທຸກເທື່ອ, ເຮົາມີແຕ່ມາແນມເບິ່ງວ່າເປັນຫຍັງ, ເປັນຫຍັງ, ໃຫ້ເຮົາແນມເບິ່ງວ່າ ພະເຈົ້າເອີຍ, ສ້າງຂ້ານ້ອຍຂຶ້ນແດ່. ບັນຫາທີ່ຂ້ານ້ອຍມັນໜັກໃຈນີ້ ສ້າງຂ້ານ້ອຍຂຶ້ນແດ່, ໃຫ້ຂ້ານ້ອຍໄດ້ແຂງແຮງແດ່. ທຸກໆຄົນທີ່ຢູ່ໃນພະເຢຊູຄຣິດເປັນຄົນສ້າງຂຶ້ນໃໝ່ໝົດເລີຍ. ອັນໃດເປັນຂອງເກົ່າ ພະເຈົ້າຈະເອົາອອກ. ຖ້າເຮົາບໍ່ເອົາອອກ ພະເຈົ້າຈະສັ່ງລົມພາຍຸເຂົ້າມາ ໃຫ້ເຮົາໄດ້ຮູ້ເມື່ອຄີງ. ເຮົາຕ້ອງເອົາອອກສິ່ງທີ່ບໍ່ແມ່ນຂອງພະເຈົ້ານັ້ນ ເພື່ອໃຫ້ເຮົາເປັນຄົນທີ່ສົມບູນໃນຄວາມເຊື່ອ. ບັນຫາເຂົ້າມາຫາລູກພະເຈົ້ານີ້ ເພື່ອເສີມສ້າງເທົ່ານັ້ນ, ບໍ່ໄດ້ທຳລາຍຈັກໜ້ອຍເລີຍ. ພະເຈົ້າຮັກມະນຸດ ຈົນໃຫ້ເລືອດຂອງພະເຢຊູຄຣິດໄຫຼອອກຈາກໄມ້ກາງແຂນ ຈົນໄດ້ຕາຍແທນພວກເຮົາທຸກຄົນທີ່ເປັນຄົນຜິດບາບ. ເຫັນຢູ່ບໍ່? ພະເຈົ້າຮັກມະນຸດເດ້. ພະເຈົ້າບໍ່ໄດ້ສັ່ງລົມພາຍຸເຂົ້າມາເພື່ອຈະທຳລາຍ. ເຮົາເຫັນລົມພາຍຸເຂົ້າມາຊີວິດຂອງກະສັດຟາໂຣ ຢູ່ເມືອງປະເທດອີຢິບ. ສັ່ງມາເທື່ອທີໜຶ່ງ ກະສັດຟາໂຣໃຈແຂງ, ທີສອງກໍໃຈແຂງຂຶ້ນ, ທີສາມກໍໃຈແຂງຂຶ້ນ, ແຮງໂກດຮ້າຍພະເຈົ້າບໍ່ຍອມເລີຍ. ແລ້ວພະເຈົ້າບອກວ່າ ຖ້າເຮົາສັ່ງສຸດທ້າຍນີ້ນະ, ຖ້າເຈົ້າບໍ່ຍອມນີ້ນະ, ລູກເຈົ້າ, ລູກຊາຍກົກເຈົ້າຈະຕາຍ. ແລະ ສັດທຸກໆໂຕທີ່ເປັນສັດທີ່ເກີດກ່ອນ ເປັນ ກົກນັ້ນຕ້ອງຕາຍເບິດເລີຍ. ແລະ ລາວກໍບໍ່ຍອມ, ພະເຈົ້າກໍເລີຍເຮັດ. ພະເຈົ້າຮັກພວກຊາວອິດສະຣາເອນທີ່ເປັນໄພ່ພົນຂອງພະເຈົ້າ. ແທນທີ່ກະສັດຟາໂຣຈະກັບໃຈໃໝ່, ເພາະພະເຈົ້າບອກລ່ວງໜ້າໃຫ້ກັບໃຈໃໝ່, ແຕ່ໃຈລາວແຂງກະດ້າງຂຶ້ນ ຈົນນຳພາຊີວິດຂອງລາວຕາຍ. ຄ່າຈ້າງຂອງຄວາມບາບຄືຄວາມຕາຍ, ໃຈແຂງກະດ້າງໃສ່ພະເຈົ້າຕາຍ. ພວກສາວົກນັ່ງຢູ່ໃນເຮືອ, ໃຈເຂົາຈະແຂງປານໃດ? ພະເຈົ້າຈະເອົາລົມພາຍຸ, ນ້ຳຟອງມາທົດສອບທົດລອງໃຫ້ເຂົາຮູ້ເມື່ອວ່າ ເຂົາພຽງແຕ່ເປັນມະນຸດຄົນຜິດບາບ, ເຂົາບໍ່ມີເຫື່ອແຮງ, ເຂົາບໍ່ມີສະຕິປັນຍາ, ເຂົາຕ້ອງທໍລະມານ, ເຂົາຕ້ອງເຈັບ, ເຂົາຕ້ອງປວດ, ເຂົາຕ້ອງເປັນທຸກ ແລະ ເຂົາຈະຮ້ອງຫາໃຜ? ເພາະເຂົາຮູ້ຈັກວ່າພະຜູ້ຊ່ວຍຜູ້ໃຫ້ພົ້ນຄືພະເຢຊູຄຣິດນອນຢູ່ທ້າຍເຮືອນັ້ນ. ພະຄຣິດຢູ່ໃສດຽວນີ້? ຢູ່ໃນໃຈເຮົາ, ຢູ່ໃນໃຈເຮົາ. ຖ້າບັນຫາເກີດຂຶ້ນໃນເຮົາ, ເຮົາຕ້ອງຖາມວ່າ ພະເຈົ້າເອີຍ, ສ້າງຂ້ານ້ອຍຂຶ້ນແດ່, ຂ້ານ້ອຍຈຸດອ່ອນຕົວໃດ, ຈຸດອ່ອນໝ່ອງໃດ? ເຮົາຮູ້ຈັກ, ເຮົາຮູ້ຈັກ. ຄົນອື່ນບໍ່ຮູ້ນຳເຮົາ, ເຮົາຮູ້, ພະເຈົ້າກໍຮູ້ຄືກັນວ່າຈຸດອ່ອນຂອງເຮົາ. ພວກສາວົກຈຶ່ງໄປປຸກພະອົງ. ພວກເພິ່ນເວົ້າວ່າ ພະອົງເຈົ້າເອີຍ, ຊ່ວຍພວກຂ້ານ້ອຍແດ່ຖອນ, ພວກຂ້ານ້ອຍກຳລັງຈະຕາຍຢູ່ແລ້ວ. ເປັນຄຳສາລະພາບ, ເປັນຄຳຂໍຮ້ອງຊ່ວຍເຫຼືອ. ຂ້ານ້ອຍເບິດເຫື່ອເບິດແຮງ, ຂ້ານ້ອຍບໍ່ມີພະລັງ, ພະອົງເອີຍ, ເປັນຄົນຜິດບາບ, ຊ່ອຍຂ້ານ້ອຍແດ່ຖອນ. ໂຢຮັນ 14 ຂໍ້ 14, ບົດ 14 ຂໍ້ 14 ບອກວ່າ ຜູ້ໃດຮ້ອງຫາອົງພະເຢຊູຄຣິດ ເພື່ອຢາກໃຫ້ຊ່ວຍເຫຼືອ, ຜູ້ນັ້ນຈະຖືກຊ່ວຍເຫຼືອ. ແປອອກມາແນວນັ້ນ. ພະອົງຈະຊ່ວຍຜູ້ທີ່ຮ້ອງອອກນາມພະເຢຊູຄຣິດນັ້ນ. ເຂົາຮ້ອງອອກ ບໍ່ແມ່ນເຂົາໝິ່ນປະໝາດ, ເຂົາຮ້ອງ ເຂົາຢ້ານຕາຍ, ເຂົາຢາກໃຫ້ພະເຈົ້າຊ່ວຍເຂົາ, ຮ້ອງອອກຈາກໃຈ, ອອກຈາກຈິດໃຈສ່ວນເລິກພາຍໃນຂອງເຂົາ. ພະເຈົ້າຮູ້, ພະເຈົ້າໄດ້ຍິນ, ພະເຈົ້າກໍເຫັນຄືກັນ, ຄືພະຄຣິດນີ້. ພະເຢຊູເຈົ້າຈຶ່ງຕອບວ່າ ເປັນຫຍັງພວກເຈົ້າຈຶ່ງຢ້ານ? ເອເມນ. ອັນນີ້ ເຫັນບໍ່? ຄວາມເຊື່ອບໍ່ສົມບູນ, ຄວາມເຊື່ອຂີ້ຢ້ານ. ເຈົ້າມີພະເຈົ້າອົງຍິ່ງໃຫຍ່ ຜູ້ສ້າງໂລກຈັກກະວານ, ຜູ້ເປັນເຈົ້າຂອງທຸກສັບພະສິ່ງ, ຢູ່ເໜືອທຸກສັບພະສິ່ງ, ມີລິດເດດ, ເປັນລິດເດດ ຢູ່ເໜືອທຸກສັບພະສິ່ງ. ເປັນຫຍັງຄຣິສຕຽນເຮົາຈຶ່ງມີຈຸດອ່ອນ? ໂອ້ ເຮົາເປັນຄົນຜິດບາບ, ມອບຄວາມຜິດບາບໄວ້ກັບພະເຈົ້າ. ເປັນຫຍັງ? ເປັນຫຍັງຄືບໍ່ເປັນຄືກັບພະເຢຊູຄຣິດຢາກສ້າງເຮົາຂຶ້ນນີ້? ພະອົງເລີຍສ້າງຂ້ານ້ອຍຂຶ້ນແດ່, ໃຫ້ຂ້ານ້ອຍເປັນຄ້າຍຄືກັບພະອົງແດ່. ເລື່ອງບັນຫານີ້ມັນບໍ່ໄດ້ສາມາດຈະມາທະລຸເຮົາລົ້ມລົງດອກ, ມັນຕ້ອງຜ່ານພະເຢຊູຄຣິດສາກ່ອນ. ເມື່ອພະເຢຊູຄຣິດເປັນເຈົ້າຂອງຊີວິດຂອງເຮົາ, ເປັນພະເຈົ້າຂອງເຮົາ, ເພິ່ນນັ່ງຢູ່ໃນບັນລັງຫົວໃຈຂອງເຮົາ, ບັນຫາເຂົ້າມາ ມັນຕ້ອງຜ່ານພະເຢຊູຄຣິດສາກ່ອນ, ມັນຈັ່ງມາເຖິງເຮົາ. ແຕ່ເຮົາກໍບໍ່ໃຫ້ພະເຈົ້າມາເປັນເຈົ້າຂອງຊີວິດ, ເຮົາດູດດຶງໄວ້, ເຮົາຈັບໄວ້ສ່ວນໜຶ່ງທີ່ເຮົາຢາກເອົາມາໃຊ້ຊີວິດຂອງເຮົາເອງນັ້ນ. ເຮົາບໍ່ຢາກໃຫ້ພະເຈົ້າມີສ່ວນນຳໂຕນີ້. ເພາະສະນັ້ນລະ ໂຕນີ້ລະ ໂຕເຮົາເຈັບ, ໂຕເຮົາປວດ, ໂຕເຮົາບໍ່ເຂົ້າໃຈ. ພະເຢຊູຄຣິດສອນກັບພວກສາວົກວ່າ ເຂົາວ່າເຂົາເຊື່ອໃນພະເຢຊູຄຣິດ, ເຂົາວ່າເຂົາໝັ້ນໃຈໃນພະເຢຊູ. ເມື່ອລົມພາຍຸຟອງນ້ຳມາ ເຂົາວ່າຈັ່ງໃດ? ຊ່ອຍຂ້ານ້ອຍແດ່ ເຂົາວ່າ. ໂອ້ ເຂົາຮູ້ຈັກຈຸດອ່ອນຂອງເຂົາແລ້ວເດ້ນີ້. ເຮືອນປຸກໃໝ່ໆ ຍັງບໍ່ຮູ້ຈັກວ່າມັນເຮືອນຮົ່ວ, ຈົນຝົນຕົກມາຈຶ່ງຮູ້ຈັກວ່າເຮືອນຮົ່ວ. ຍ່າງກັບພະເຢຊູຄຣິດ ໃຜກໍວ່າໃຜແຂງແຮງ, ໃຜກໍວ່າຂ້ອຍເຊື່ອໃນພະເຈົ້າ, ບັດໃນທີ່ສຸດຈຶ່ງຮູ້ຈັກວ່າຈຸດອ່ອນໂຕຢູ່ຈຸດໃດ. ພະເຢຊູເຈົ້າຈຶ່ງຕອບວ່າ ເປັນຫຍັງພວກເຈົ້າຈຶ່ງຢ້ານ? ໂອ້ ຄົນທີ່ມີຄວາມເຊື່ອໜ້ອຍເອີຍ. ອັນນີ້ ຄົນມີຄວາມເຊື່ອໜ້ອຍເປັນຄົນຂີ້ຢ້ານເບິດທຸກຄົນເລີຍ. ມີຄວາມເຊື່ອໜ້ອຍເປັນຄົນຂີ້ຢ້ານ, ຢ້ານນັ້ນ ຢ້ານນີ້ ຢ້ານນີ້, ບໍ່ວາງໃຈໃນພະເຈົ້າ. ບໍ່ເຫັນບໍ່ ຜູ້ໃດສ້າງໂລກ? ພະເຈົ້າສ້າງໂລກ. ບໍ່ເຫັນບໍ່ ຜູ້ໃດຊະນະຄວາມບາບ ຂຶ້ນມາຈາກຕາຍ? ພະຄຣິດກໍແມ່ນພະເຈົ້າຄືກັນ. ແລະ ເຮົາເປັນລູກພະຄຣິດ, ເຮົາເປັນລູກພະເຈົ້າ, ເຮົາມີສາຍເລືອດພະເຢຊູຄຣິດ, ເຮົາເກີດໃນເລືອດພະເຢຊູຄຣິດ. ເປັນຫຍັງເຮົາຄືມີຄວາມຂີ້ຢ້ານ, ມີຄວາມເຊື່ອໜ້ອຍ, ມີບັນຫາເລັກໆນ້ອຍໆກໍຈົ່ມກໍເວົ້າກໍເປັນຫ່ວງ? ຄືບໍ່ມອບໃຫ້ກັບພະເຈົ້າແດ່? ຄືບໍ່ວາງໃຈກັບພະເຈົ້າແດ່? ເຮັດໃຫ້ພະເຈົ້າວ່າ ນີ້ລູກເຮົາ, ເຊື່ອໃນເຮົາ, ວາງໃຈໃນເຮົາ. ໃຫ້ເພິ່ນມາຕົບບ່າເຮົາ ເປັນຫຍັງວ່າ ລູກທີ່ຮັກຂອງເຮົາ, ໃຫ້ເພິ່ນໄດ້ແນວນັ້ນ. ໂອ້ ຄົນທີ່ມີຄວາມເຊື່ອໜ້ອຍເອີຍ. ແລ້ວພະອົງກໍລຸກຢືນຂຶ້ນສັ່ງລົມ ແລະ ຟອງນ້ຳ ຫ້ຢຸດ ແລະ ລົມ ແລະ ຟອງນ້ຳຈົ່ງງຽບສະຫງົບລົງ. ເອແມນ. ຂອບຄຸນພະເຈົ້າ. ແມ່ນໃຜເປັນເຈົ້າຂອງທຸກສັບພະສິ່ງທີ່ເຮົາຮູ້ມາຕະຫຼອດ? ພະເຈົ້າ. ພະເຈົ້າບໍ່ອະນຸຍາດ ມັນຈະບໍ່ເກີດ. ບໍ່ມີບັນຫາໃດ, ບໍ່ມີວິນຍານໂຕໃດຊົ່ວໆນະ ຈະເຂົ້າມາທຳລາຍເຮົາໄດ້, ຈະມາເຮັດໃຫ້ເຮົານີ້ລົ້ມຈົມໄດ້, ເພາະເຮົາມີພະເຈົ້າ. ກໍຍ້ອນຄວາມເຊື່ອເຮົາເອງນີ້ນະ ມັນບໍ່ແຂງແຮງ, ເຮົາບໍ່ວາງໃຈກັບພະເຈົ້າ, ເຮົາມີແຕ່ວ່າເຮົາເຊື່ອ, ເຮົາເຊື່ອ, ແຕ່ເຮົາບໍ່ປົງໄວ້ກັບພະເຈົ້າ. ຂ້ານ້ອຍເຄີຍເວົ້າຕະຫຼອດ, ກໍຊິເວົ້າອີກນີ້. ຖ້າເຈົ້າຂຶ້ນລົດເມ, ຂຶ້ນລົດສອງແຖວ ຫຼືວ່າຂຶ້ນເຮືອບິນ, ຂີ່ເຮືອບິນນີ້ ຫຼືວ່າຂີ່ລົດນຳຄົນອື່ນນີ້, ຖ້າເຈົ້າບໍ່ວາງໃຈໃນຜູ້ເຂົາຂັບ, ຈະເປັນເຂົາຂັບຍົນບໍ່, ຂັບລົດບໍ່, ຂັບລົດເມບໍ່, ລົດສ່ວນຕົວບໍ່, ຖ້າເຂົາຂັບ, ຖ້າເຈົ້າບໍ່ວາງໃຈນຳເຂົາຫັ້ນນະ, ເຈົ້າເປັນທຸກໃດ໋. ຖ້າເຂົາຮູ້ຈັກວ່າເຈົ້າບໍ່ວາງໃຈໃນໂຊເຟີຫັ້ນນະ, ເຂົາຈະໄລ່ອອກ, ໄລ່ເຈົ້າອອກຈາກລົດ, ເພາະວ່າເຂົາມຸດມັດ. ຂະໜາດຄົນເຮົາເດ້ນີ້, ກໍຍ້ອນວ່າພະເຈົ້າເພິ່ນແຮງຊິວ່າເປັນແນວໃດ, ເພິ່ນຊິວ່າເປັນແນວໃດ? ເປັນຫຍັງລູກເອີຍ, ຄັນວ່າເຊື່ອໃນເຮົາລະ ຄືບໍ່ປົງ, ຄືບໍ່ວາງ, ຄືບໍ່ໃຫ້ເຮົາເຮັດວຽກເຮົາແດ່, ເຈົ້າມາເຮັດວຽກເຮົາເຮັດຫຍັງ? ເພາະສະນັ້ນນະ, ຄຣິສຕຽນທຸກໆຄົນທີ່ມາເຊື່ອໃນອົງພະເຢຊູຄຣິດນີ້ ເຂົາມີບັນຫາ ກໍຍ້ອນເຂົາບໍ່ວາງໃຈກັບພະເຈົ້າ. ເຂົາຢາກໃຊ້ຊີວິດ, ເຂົາຢາກປັບປຸງຊີວິດເຂົາດ້ວຍສະຕິປັນຍາຂອງເຂົາເອງ, ແລ້ວພະເຈົ້າບອກວ່າ ຢ່າ, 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 ຢ່າ. ພະເຈົ້າກໍເລີຍສັ່ງລົມພາຍຸເຂົ້າມາຊີວິດຂອງເຮົາ ເພື່ອໃຫ້ເຮົາຮູ້ຈັກວ່າ ມັນບໍ່ແມ່ນວຽກຂອງເຮົາທີ່ຈະໄປປັບປຸງລົມພາຍຸ ຫຼື ຊິໄປຫ້າມລົມພາຍຸ. ວຽກຂອງເຮົາແມ່ນຂໍໃຫ້ພະເຈົ້າຊ່ວຍເຮົາ. ພະເຈົ້າເອີຍ, ຊ່ວຍຂ້ານ້ອຍແດ່. ຂ້ານ້ອຍມີບັນຫານັ້ນ, ບໍ່ເຂົ້າໃຈບັນຫານີ້, ຂໍໃຫ້ຂ້ານ້ອຍເຂົ້າໃຈແດ່. ສ້າງຂ້ານ້ອຍເຂັ້ມແຂງຂຶ້ນ ໃຫ້ເປັນດັ່ງທີ່ພະອົງຊົງຢາກໃຫ້ເປັນແດ່. ຢາກໃຫ້ເປັນເກົ້າອີ້ໃຫ້ຄົນມານັ່ງ, ນ້ຳໜັກເທົ່າໃດກໍນັ່ງຮັບໄດ້ນະ. ຖ້າເປັນມີດຟັນໄປໂລດ, ມັນຈະຂາດເບິດໂລດ. ຖ້າເປັນປາກເວົ້າໄປໂລດຄວາມຈິງ, ຢ່າຊິເວົ້າຄວາມຂີ້ຕົວະ. ເຮົາເປັນຫຍັງ? ເຮົາເປັນລູກພະເຈົ້າ. ພະເຈົ້າຈະໃຊ້ທຸກພະແນກ, ແລ້ວແຕ່ພະເຈົ້າຊົງຈະໃຊ້ເຮົາ. ໃຫ້ເຮົາຮູ້ວ່າເຮົາແມ່ນໃຜ, ໃຫ້ຮູ້ຈັກໝ່ອງຈຸດຢືນຂອງເຮົາ, ຄວາມເຊື່ອຂອງເຮົານັ້ນ. ພະເຢຊູຄຣິດບອກວ່າຈັ່ງຊີ້ລະ, ຄົນເຫຼົ່ານັ້ນຕ່າງກໍງຶດປະຫຼາດໃຈ ແລະ ເວົ້າວ່າ, ທ່ານຜູ້ນີ້ເປັນຜູ້ໃດ? ແມ່ນແຕ່ລົມພາຍຸ, ລົມຟອງນ້ຳທະເລກໍຍັງຍອມຟັງເພິ່ນ. ກໍເພາະທຸກສັບພະສິ່ງເປັນຂອງພະເຈົ້າ, ມາຈາກພະເຈົ້າເບິດເດ້. ບາດນີ້ເມື່ອເຮົາ, ບັນຫາເຂົ້າມາໃນຫາເຮົາເນາະ, ເຮົາຈະປ່ອຍໃຫ້ພະເຈົ້າຊົງເປັນຜູ້ຈັດການເອງ. ເຮົາຈະຂໍຈາກພະເຈົ້າສິ່ງດຽວເທົ່ານັ້ນ, ໃຫ້ຂ້ານ້ອຍໄດ້ຮຽນຫຍັງຈາກຊີວິດທີ່ລົມພາຍຸພັດເຂົ້າມານີ້? ໃຫ້ຂ້ານ້ອຍໄດ້ຮຽນຫຍັງຈາກລົມພາຍຸນີ້? ຊີວິດຂອງຂ້ານ້ອຍມັນຂາດອັນໃດ, ພະອົງເອີຍ? ຂ້ານ້ອຍເປັນຄົນແນວໃດ? ບອກຂ້ານ້ອຍແດ່. ຂ້ານ້ອຍບໍ່ຮູ້ຈັກຂ້ານ້ອຍເອງໃດ ຖ້າພະອົງບໍ່ບອກ. ແລະ ພະເຈົ້າຈະບອກເຮົາ. ທຸກບັນຫາເຂົ້າມາໃນຊີວິດນັ້ນ ແມ່ນພະເຈົ້າອະນຸຍາດເພື່ອຫຍັງ? ເສີມສ້າງເທົ່ານັ້ນ. ຈະເປັນຄອບຄົວ, ຈະເປັນອ້າຍເອື້ອຍນ້ອງ, ຈະເປັນອ້ອມຂ້າງອ້ອມແອວເຮົາ, ຈະເປັນຢູ່ໃນໂຮງງອກໂຮງງານ, ຈະເປັນນຳຄົນໃຊ້ຊີວິດຮ່ວມກັນນີ້ ແມ່ນເສີມສ້າງເຮົາເທົ່ານັ້ນ. ຢ່າໄປແນມເບິ່ງແນວອື່ນໄດ້, ເພາະມັນບໍ່ແມ່ນຄວາມຈິງ. ມີແຕ່ເສີມສ້າງເຮົາເທົ່ານັ້ນ, ເພື່ອໃຫ້ເຮົາຍ່າງໄປ ບໍ່ໃຫ້ເຮົາລົ້ມ. ເພື່ອໃຫ້ທຸກຕາທີ່ເຂົາບໍ່ເຊື່ອນີ້ ໃຫ້ເຂົາວ່າ ວ້າວ ຊີວິດຂອງຄຣິສຕຽນນີ້ ເຂົາຄືມີຄວາມສຸກແທ້. ບັນຫາເກີດເຂົ້າມາໃນຊີວິດຂອງເຂົາ ເຂົາກໍຍັງຍິ້ມໄດ້ຢູ່. ນັ້ນລະ ເຮັດໃຫ້ພະເຈົ້າພໍພະໄທ, ພະເຈົ້າໄດ້ຮັບພະກຽດ. ເພາະວ່າບັນຫານີ້ມັນເກີດຂຶ້ນມາ ພະເຈົ້າອະນຸຍາດເທົ່ານັ້ນ, ບໍ່ແມ່ນເພື່ອມາທຳລາຍ, ເພື່ອມາເສີມສ້າງຄວາມເຊື່ອເຮົາທຸກໆຄົນ ໃຫ້ແຂງແຮງ, ໃຫ້ໃຫຍ່ຂຶ້ນ, ເພື່ອພະເຈົ້າຈະໃຊ້ພວກເຮົາເປັນເຄື່ອງມືຂອງພະເຈົ້າ, ເປັນອຸປະກອນຂອງພະເຈົ້າ, ເພື່ອນຳຄົນທັງປວງມາເຖິງພະເຈົ້າອົງທ່ຽງແທ້. ຖ້າຊີວິດຂອງເຮົາຢຸດໆຢ່ອນໆ, ຢ້ານໆ, ບໍ່ວາງໃຈກັບພະເຈົ້າ, ຄວາມເຊື່ອນ້ອຍ, ຄວາມເຊື່ອຂີ້ຢ້ານ, ເຮັດແນວໃດເຮົາຈະເປັນແສງສະຫວ່າງຂອງພະເຈົ້າໄດ້? ຄົນ 10 ຄົນມີຄວາມເຊື່ອນຳກັນ ໄປລໍຖ້າເຈົ້າບ່າວຈະໄປສະຫວັນ. ບັດເຈົ້າບ່າວມາແລ້ວ ມີແຕ່ຫ້າຄົນເທົ່ານັ້ນ ມີພະວິນຍານ, ມີແສງສະຫວ່າງ, ມີຕະກຽງ, ມີນ້ຳມັນ. ຫ້າຄົນນັ້ນບໍ່ມີນ້ຳມັນເລີຍ, ມີແຕ່ຄວາມເຊື່ອລ້າໆ, ເປັນຄວາມເຊື່ອບໍ່ມີການປະຕິບັດ, ຄວາມເຊື່ອທີ່ຕາຍ, ເປັນຄວາມເຊື່ອທີ່ຢ້ານ, ເປັນຄວາມເຊື່ອທີ່ທໍ້ຖອຍ, ເປັນຄວາມເຊື່ອຢູ່ໃນສາສະໜາຄຣິດເທົ່ານັ້ນ. ເພາະສະນັ້ນນະ ພີ່ນ້ອງທຸກຄົນ ໃຫ້ເຮົາຕາຍໃຈກັບພະເຈົ້າ. ບັນຫາເກີດຂຶ້ນ ໃຫ້ເຮົາວາງໃຈກັບພະເຈົ້າ. ພະເຈົ້າຮູ້, ພະເຈົ້າເຫັນ. ເຮົາບໍ່ຮູ້, ເຮົາບໍ່ເຫັນ, ເຮົາພຽງມີແຕ່ວ່າ ພະເຈົ້າເອີຍ, ສອນຂ້ານ້ອຍໃຫ້ແຂງແຮງແດ່ເທາະ. ນີ້ແມ່ນພະເຈົ້າສອນເຮົາ. ພະເຈົ້າສັ່ງລົມພາຍຸເຂົ້າມາ ແລ້ວພະເຈົ້າກໍຢຸດລົມພາຍຸເອງ. ຖ້າເຮົາຮ້ອງຫາພະເຈົ້າເດ້ ພະເຈົ້າເອີຍ ໃຫ້ຂ້ານ້ອຍ ບອກຂ້ານ້ອຍແດ່ ສອນຂ້ານ້ອຍແດ່ ແລ້ວພະເຈົ້າຈະບອກເຮົາ ຄວາມເຊື່ອເຈົ້ານ້ອຍ ເຈົ້າເປັນຄົນຂີ້ຢ້ານ ລູກເອີຍ ໃຫ້ເຈົ້າເຊົາຢ້ານຊະ. ເຈົ້າບໍ່ຕ້ອງໄປໃຊ້ຊີວິດດ້ວຍຕົນເອງ ໃຫ້ພໍ່ນີ້ເປັນຜູ້ກຳກັບຊີວິດເຈົ້າ. ເຈົ້າຢ່າຊິມາເປັນພະເຈົ້າແທນເຮົາ ໃຫ້ເຈົ້າເປັນລູກພະເຈົ້າ ຕິດຕາມເຮົາໄປ. ຄຳສອນຂຽນໃສ່ຫົວໃຈເຈົ້າ ເອົາໄປໃຊ້ໃນຊີວິດປະຈຳວັນ ແລະ ເຊື່ອ ແລະ ວາງໃຈ ຈະບໍ່ຈິບຫາຍ ແຕ່ຈະພົ້ນ ແລະ ຈະມີຊີວິດອັນຕະຫຼອດໄປເປັນນິດນະ. ບອກໃຜ? ບອກນິໂຄເດມ ເປັນອາຈານໃຫຍ່. ຂອບຄຸນພະເຈົ້າ ຂໍພະເຈົ້າຮັບພະກຽດ. ໂຣມບົດ 11 ຂໍ້ 26 ໄດ້ບອກເຮົາວ່າ ດ້ວຍວ່າສິ່ງສາລະພັດເປັນມາຈາກພະອົງ ມີມາດ້ວຍພະອົງ ແລະ ສຳລັບພະອົງ. ຂໍໃຫ້ພະສະຫງ່າລາສີຈົ່ງເປັນຂອງພະອົງຕະຫຼອດໄປເປັນນິດເຖີດ. ອາເມນ. ຂອບຄຸນພະເຈົ້າ. ຮ່ວມໃຈກັນອະທິຖານ. ຂອບຄຸນ ແລະ ສັນລະເສີນພະອົງ.